ສະບາຍດີພີ່ນ້ອງ. ມື້ນີ້ເຮົາຈະມາອ່ານພະຄຳພະນິມິດ ບົດທີ 20 ຂໍ້ທີ 1 ຫາຂໍ້ທີ 15 ນຳກັນ. ໃຫ້ພີ່ນ້ອງຖາມກັບພະເຈົ້າເບິ່ງວ່າ ໃຫ້ພະເຈົ້າໄດ້ເປີດໃຈພີ່ນ້ອງອອກ ແລະ ໄດ້ໃຫ້ຄວາມເຂົ້າໃຈກັບພີ່ນ້ອງ ສຳລັບພະຄຳບົດນີ້ດ້ວຍ. ແລ້ວຂ້າພະເຈົ້າໄດ້ເຫັນເທວະດາຕົນໜຶ່ງລົງມາຈາກສະຫວັນ. ເພິ່ນຖືກະແຈຂອງເຫວເລິກ ແລະ ຖືໂສ້ເສັ້ນໃຫຍ່. ເພິ່ນໄດ້ຈັບເອົາພະຍານາກ ເຊິ່ງເປັນງູແຕ່ດຶກດຳບັນ ຄືມານຮ້າຍ ແລະ ມານຊາຕານ ໄດ້ຜູກມັດມັນໄວ້ໃນລະຫວ່າງ 1000 ປີ. ແລ້ວເພິ່ນໄດ້ຖິ້ມມັນລົງໄປໃນເຫວເລິກ ແລະ ໃສ່ກະແຈ ທັງຕີຕາປະທັບໃສ່ດ້ວຍ ເພື່ອບໍ່ໃຫ້ມັນໄດ້ຫຼອກລວງບັນດາປະຊາຊາດທັງຫຼາຍອີກຕໍ່ໄປ ຈົນກວ່າ 1000 ປີຜ່ານພົ້ນໄປ. ຫຼັງຈາກນັ້ນ, ມັນຈະຕ້ອງຖືກປ່ອຍໃຫ້ອອກມາພຽງຊົ່ວໄລຍະໜຶ່ງ. ແລ້ວຂ້າພະເຈົ້າໄດ້ເຫັນບັນລັງຫຼາຍອັນ ແລະ ຜູ້ທີ່ນັ່ງເທິງບັນລັງນັ້ນ ເປັນຜູ້ທີ່ໄດ້ຮັບພະລາຊະທານອຳນາດພິພາກສາ. ແລະ ຂ້າພະເຈົ້າໄດ້ເຫັນດວງວິນຍານຂອງຄົນທັງປວງທີ່ຖືກຕັດຄໍ ເພາະເປັນພະຍານຝ່າຍພະເຢຊູເຈົ້າ ແລະ ເພາະພະທຳຂອງພະເຈົ້າ ຄືຜູ້ທີ່ບໍ່ໄດ້ບູຊາສັດຮ້າຍ ຫຼື ຮູບຂອງມັນ ແລະ ບໍ່ໄດ້ຮັບເຄື່ອງໝາຍຂອງມັນຕິດໄວ້ໜ້າຜາກ ຫຼື ມີມືຂອງຕົນ. ຄົນເຫຼົ່ານັ້ນກັບຄືນມີຊີວິດໃໝ່ ແລະ ໄດ້ຄຸ້ມຄອງຮ່ວມກັບພະຄຣິດໃນລະຫວ່າງ 1000 ປີ. ນອກຈາກຄົນເຫຼົ່ານີ້, ຄົນອື່ນໆທີ່ຕາຍແລ້ວ ບໍ່ໄດ້ຄືນມີຊີວິດອີກ ຈົນກວ່າ 1000 ປີລ່ວງຜ່ານໄປ. ຜູ້ໃດທີ່ມີສ່ວນໃນການຄືນມາຈາກຕາຍຄັ້ງທຳອິດ, ຜູ້ນັ້ນກໍເປັນສຸກ ແລະ ບໍລິສຸດ. ຄວາມຕາຍຄັ້ງທີສອງຈະບໍ່ມີອຳນາດເໜືອຄົນເຫຼົ່ານັ້ນ, ແຕ່ພວກເຂົາຈະໄດ້ເປັນປະໂລຫິດຂອງພະເຈົ້າ ແລະ ຂອງພະຄຣິດ, ທັງຈະຄຸ້ມຄອງຮ່ວມກັບພະອົງໃນລະຫວ່າງ 1000 ປີ. ຫຼັງຈາກ 1000 ປີຜ່ານພົ້ນໄປ, ມານຊາຕານຈະຖືກປົດປ່ອຍອອກຈາກບ່ອນຂັງຂອງມັນ. ມັນຈະອອກໄປຫຼອກລວງບັນດາປະຊາຊາດທັງຫຼາຍ ທີ່ກະຈັດກະຈາຍຢູ່ທົ່ວໂລກ, ຄືໂກກ ແລະ ມາໂກກ, ໃຫ້ມາເຕົ້າໂຮມກັນເພື່ອເຮັດເສິກ. ຈຳນວນຄົນເຫຼົ່ານັ້ນມີຫຼວງຫຼາຍເໝືອນເມັດຊາຍຕາມແຄມຝັ່ງທະເລ. ພວກເຂົາແຜ່ກະຈາຍເປັນກອງທັບອອກໄປທົ່ວແຜ່ນດິນໂລກ ແລະ ໄດ້ອ້ອມຄ້າຍພວກໄພ່ພົນຂອງພະເຈົ້າ ກັບນະຄອນທີ່ພະອົງຊົງຮັກນັ້ນ. ແຕ່ໄຟໄດ້ຕົກມາຈາກສະຫວັນ ແລະ ທຳລາຍລ້າງຜານພວກເຂົາເສຍ. ສ່ວນມານຮ້າຍທີ່ຫຼອກລວງຄົນເຫຼົ່ານັ້ນ ກໍໄດ້ຖືກຖິ້ມລົງໄປໃນບຶງໄຟປົນກັບມາດ ບ່ອນທີ່ສັດຮ້າຍ ແລະ ຜູ້ປະກາດພະຄຳປອມໄດ້ຖືກຖິ້ມລົງໄປນັ້ນ. ແລະ ພວກມັນຈະຕ້ອງທົນທຸກທໍລະມານທັງກາງເວັນ ແລະ ກາງຄືນ ຢູ່ຕະຫຼອດນິລັນດອນ. ພະບັນລັງໃຫຍ່ສີຂາວ ແລະ ການຕັດສິນຄັ້ງສຸດທ້າຍ. ແລ້ວຂ້າພະເຈົ້າກໍໄດ້ເຫັນພະບັນລັງໃຫຍ່ສີຂາວ, ທັງເຫັນພະອົງຜູ້ທີ່ນັ່ງຢູ່ເທິງບັນລັງນັ້ນ. ເມື່ອພະອົງຊົງປາກົດ, ແຜ່ນດິນໂລກ ແລະ ທ້ອງຟ້າກໍພ່າຍໜີ, ແລະ ບ່ອນຢູ່ສຳລັບແຜ່ນດິນໂລກ ແລະ ທ້ອງຟ້ານັ້ນກໍບໍ່ເຫັນອີກ. ຂ້າພະເຈົ້າໄດ້ເຫັນບັນດາຄົນທີ່ຕາຍແລ້ວ, ທັງຜູ້ໃຫຍ່ ແລະ ຜູ້ນ້ອຍ, ພາກັນຢືນຢູ່ຕໍ່ໜ້າພະບັນລັງນັ້ນ. ໜັງສືຕ່າງໆກໍເປີດອອກ, ແລະ ໜັງສືອີກເຫຼັ້ມໜຶ່ງກໍເປີດອອກເໝືອນກັນ, ຄືໜັງສືທະບຽນແຫ່ງຊີວິດ. ແລະ ຄົນທັງຫຼາຍທີ່ຕາຍແລ້ວກໍຖືກຕັດສິນຕາມການກະທຳຂອງພວກເຂົາ, ດັ່ງທີ່ມີບັນທຶກໄວ້ໃນໜັງສືເຫຼັ້ມນັ້ນ. ທະເລກໍໄດ້ສົ່ງຄົນທັງຫຼາຍທີ່ຕາຍໃນທ້ອງທະເລຄືນມາ. ຄວາມຕາຍ ແລະ ແດນມໍລະນາ ໄດ້ສົ່ງຄົນທັງຫຼາຍໃນທີ່ນັ້ນຄືນມາເໝືອນກັນ. ພວກເຂົາທັງໝົດໄດ້ຖືກຕັດສິນຕາມການກະທຳຂອງພວກຕົນທຸກຄົນ. ຄວາມຕາຍ ແລະ ແດນມໍລະນາ ກໍໄດ້ຖືກຖິ້ມລົງໃນບຶງໄຟ. ບຶງໄຟນີ້ແຫຼະເປັນຄວາມຕາຍຄັ້ງທີສອງ. ຖ້າຜູ້ໃດບໍ່ມີຊື່ຈົດໄວ້ໃນໜັງສືທະບຽນແຫ່ງຊີວິດ, ຜູ້ນັ້ນກໍຖືກຖິ້ມລົງໃນບຶງໄຟ.